ມ້າງເຮືອນເກົ່າເດີນີ້ພີ່ນ້ອງເອີຍ ແລ້ວຊິກະມ້າງແລ້ວ ແລ້ວກະຊິມຸງນີ້ ມັນຄາ ຄັນຢາກມຸງກະຄາເຮືອນເກົ່າ. ຜູ້ໃດຊ່າງເພິ່ນກະໃສ່ແວ່ນ ຜູ້ໃດພຸ້ນ ຕີນຖີບອີກຊ່າງກະ. ຢ່າໄປຖອດບໍ່ ບອກມານຳພໍ່ມຶງຫັ້ນນະ ມາມ້າງນີ້ໄວ້ ເອົາໄປ ເຮົານອກຊ້າກັນນະໄປ ແມ່ ແຕ່ຢາກຫົວໃດ ອັນເຂົາຫຼິ້ນນ້ຳ ມັນກະນັ່ງເຮັດຕາມາຢີດຢູ່ ນັ່ງຜູ້ດຽວຢູ່ໃນຄັນໜອງຫະ. ແກງເຫັດເດີ ຂຶ້ນເຮືອນໃໝ່ມື້ນີ້ແກງເຫັດ ມີແກງເຫັດເດີ ແກງເຫັດເຜາະແຊບໆ. ແຕ່ແຊບອະລ່ອຍ ຄັກໆໆ ແລ້ວກະມີປີ້ງປາ ພັນປານີ້ມີເຂົ້າປຸ້ນຫວາ? ມີແຕ່ເຂົ້າປຸ້ນ. ມີພັນປາຫ້າຫົກໂຕນີ້ແຫຼະ ປະມານນີ້ແຫຼະ. ເດ້ ນ້ຳຕານມັນຕົ້ມເຢັນເດ້ ແປງນຳແມ່ແຈ່ວນະ. ມັນມາພຸ້ນແຫຼະ ມັນວ່າມັນຊິເຮັດ ເຂົາເຈົ້າເຮັດເປັນກະເຮັດ ເຮົາເຮັດບໍ່ເປັນເດ້. ປ້າໃຫ້ເຮັດແຊບ ປ້າຕຽງລາວໄປໃສແຫຼະ? ແອບບໍ່ ກິນປາເຕ? ແອບ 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 ກິນກາເຟກະແຊບ. ຈ້າງອັນ ແຊບບໍ່? ແຊບບໍ່? ແຊບ ແຊບ ຮັກຕິເນາະ ແຊບຮັກຕິ. ນ້ອງສາວຫຼ້າເດ້ຊະ ອັນຫຍ້ຳໃຫ້ເບິ່ງດູແຊບໆ ຫະ. ແຂ້ວມີຢູ່ຕິ? ແຊບ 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 ແຊບ. ບໍ່ຫາປາມາທຳງານເລີຍ. ເອື້ອຍກົກໝູ່ເດ້ ເປັນແນວໃດ? ອີຫຍັງແນວນີ້ ເຫັດເຖົ້າບໍ່? ຫຍັບເຂົ້າ. ເບິ່ງທ່າຫຍ້ຳນີ້ຄືຊິເຫັດເຖົ້າ. ອ້າວ ບໍ່ມີ ບໍ່ ແກງເຫັດຫັ້ນເດ້ນະ ບໍ່ ແກງເຫັດອາຈານ ຖ້ວຍຈຸກຸລະ ແກງເຫັດເຜາະກັບພັນເຂົ້າປຸ້ນເດີ ມື້ນີ້ເດີພີ່ນ້ອງເອີຍ ມາເດີ ມາກິນນຳກັນເດີ. ໂອ້ ຫຼາຍຄົນເນາະ. ຊ່ຳນົກກິນໝາກແຕງ. ໂອ້ຍ ຢາກໃຫ້ກິນກະດອກ. ກິນອັນນີ້ກະຖຽງກັນ ເຫັດເຜາະນີ້ນ້ອຍ ເອົາມານ້ອຍໂພດ. ໂອ້ຍ ຢ່າ ຫັ້ນເດ້ ຫັ້ນເດ້ ໃຜບອກໃຫ້ເອົາມານ້ອຍ ຫັ້ນເຫັນບໍ່ ຫັ້ນເຫັນບໍ່? ເອົາພ້າວກິນໄດ້ແດດສ່ອງຫົວ ເຮືອນຍັງບໍ່ແລ້ວເດ້. ໄດ້ແມ່ມານ. ເອີ ແມ່ມານ ສອງມານ. ຊ່ວງຮຽນແລ້ວ ເອົາມາກິນຢູ່ພີ້. ຈະໄດ້ເຂົາຮ້າຍ ຮູ້ວ່າເພິ່ນຄືບັກຍາວຮ້າຍນີ້ນາ. ໄປອອກ ເອົາເຂົ້າມາແມ່ດຳ. ອອກໜ້າກູ ອອກໜ້າເຮົາ ຢ່າໄປອອກໜ້າມັນວ່າ. ເຮັດແນວໃດ? ມາ ມາ ເຂົ້າມາ ພີ່ມານັ່ງ ຕຽງໃຫຍ່ມາພີ້. ມຶງໃຫຍ່ມາພີ້. ມາ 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 ກິນເຂົ້າຮ່ວມພາ. ເມຍໃຜເມຍມັນເນາະ ກໍຢາກໃກ້ແດ່ແຫຼະເວົ້າ. ອັນນີ້ກໍສ່ຽວເມຍ. ຈານທອງຄຳ. ຍາຍນີ້ຄືຊິມັກແຮງແຫຼະ ເຫັດເຜາະນີ້. ເອົາຖ້ວຍມາເປົ່າ ບໍ່ຈິ້ມເລີຍປານະ. ເອົາມາຫຼາຍໆເດີ ຖ້ວຍເປົ່າ. ປາ ຜູ້ຖ້ວຍນັ້ນແຮງຊິບົກແຫຼະ ໄວອີ່ຫຼີ. ນີ້ ເຈັບແກ້ວລະ.